ມື້ນີ້ກໍຊິມາແນະນຳວິທີການລົງທະບຽນ BCL One ຂອງທະນາຄານເນາະ. ກ່ອນອື່ນກໍໃຫ້ແຕ່ລະຄົນເຂົ້າໄປໂຫຼດແອັບເຂົ້າມາກ່ອນເນາະ, ໂຫຼດແອັບ BCL One ເນາະ. ໂຫຼດສຳເລັດແລ້ວກໍໄປເປີດແອັບ, ເປີດແອັບຂຶ້ນມາເລີຍເນາະ. ໃຫ້ແຕ່ລະຄົນໄປເປີດແອັບຂຶ້ນມາເລີຍ. ໜ້ານີ້ກໍຈະເປັນຊື່ ແລ້ວກໍນາມສະກຸນ, ຊື່ຕາມບັດ ATM ຂອງແຕ່ລະຄົນເນາະ, ແລ້ວກໍນາມສະກຸນ. ໃສ່ຄືກັນຕາມບັດຫັ້ນແຫຼະ, ນາມສະກຸນກໍໃຫ້ຄືກັນ. ແຕ່ໃຫ້ແຕ່ລະຄົນໃສ່ເນາະ, ໃສ່ຊື່ໄປເນາະ. ກົດຕໍ່ໄປເນາະ. ໜ້ານີ້ກໍຈະເປັນວັນທີເດືອນປີເກີດຂອງແຕ່ລະຄົນເນາະ, ວັນທີເດືອນປີເກີດຕາມທີ່ວ່າເຮົາໄດ້ລົງທະບຽນກັບທະນາຄານຕອນໄປເປີດບັດ ATM ເນາະ. ໃຫ້ແຕ່ລະຄົນໃສ່ວັນເດືອນປີເກີດຂອງແຕ່ລະຄົນ. ກົດຕໍ່ໄປ. ໜ້ານີ້ກໍໃຫ້ແຕ່ລະຄົນເລືອກເພດຍິງຫຼືເພດຊາຍເນາະ. ແລ້ວກໍກົດຕໍ່ໄປ. ໜ້ານີ້ຈະເປັນອີເມວເນາະ, ໃຫ້ແຕ່ລະຄົນໄປຕັ້ງອີເມວຢູ່ໃນໂທລະສັບຂອງແຕ່ລະຄົນຫັ້ນ ແລ້ວກໍເອົາມາໃສ່ບ່ອນສະໝັກອີເມວນີ້ເນາະ. ແລ້ວກົດຕໍ່ໄປເນາະ. ອັນນີ້ຈະເປັນເບີໂທລະສັບທີ່ໄດ້ແຈ້ງໄວ້ກັບທາງທະນາຄານເນາະ ໂຕນີ້ເນາະ, ເວລາເຮົາໄປລົງທະບຽນ ເວລາເຮົາໄປເປີດບັນຊີຫັ້ນແຫຼະ. ໃຫ້ເອົາເບີໂຕນັ້ນມາໃສ່ຢູ່ບ່ອນເບີໂທລະສັບນີ້ເນາະ. ຈະບໍ່ໃຫ້ໃສ່ 020 ເນາະ ໂຕນີ້ນະ, ຖ້າເປັນລະຫັດກໍໃສ່ 5 ໄປເລີຍ. ກົດຕໍ່ໄປເນາະ. ທີ່ຢູ່ຂອງທ່ານເນາະ ໂຕນີ້ ໃຫ້ແຕ່ລະຄົນເລືອກແຂວງ, ເມືອງ ແລະກະບ້ານ. ໃຫ້ໃສ່ຕາມເມືອງ ແລະກະບ້ານທີ່ວ່າເຮົາໄດ້ສະໝັກແບບຟອມເປີດບັນຊີເນາະ. ອັນນີ້ກໍຈະເປັນເລືອກປະເທດເນາະ, ຕົວເທິງສຸດ. ແລ້ວກໍກົດເນັກໄປເນາະ. ອັນນີ້ຈະເປັນເລກບັດຂອງເຮົາເນາະ, 16 ຫຼັກທີ່ວ່າຢູ່ນຳບັດ ATM ຫັ້ນແຫຼະ, ບໍ່ແມ່ນເລກບັນຊີເດີໂຕນີ້, ໂຕນີ້ເປັນເລກບັດ ATM. ມັນຈະມີຕົວເລກ 16 ຫຼັກຢູ່ນຳບັດ ATM ເນາະ, ໃຫ້ແຕ່ລະຄົນເອົາຕົວເລກຫັ້ນມາໃສ່. ສ່ວນບັດທີສອງຫັ້ນບໍ່ຕ້ອງໃສ່ເນາະ, ໃສ່ແຕ່ບັດທີໜຶ່ງ. ກົດຕໍ່ໄປເນາະ. ບໍ່ຕ້ອງກົດເພີ່ມເຕີມ, ກົດຕໍ່ໄປ. ກົດລະຫັດຜ່ານເນາະ, ໃຫ້ແຕ່ລະຄົນເລືອກລະຫັດຜ່ານຂອງແຕ່ລະຄົນ. ແລ້ວກະລະຫັດຜ່ານຢືນຢັນເນາະ, ຢືນຢັນລະຫັດຜ່ານເນາະ. ໃຫ້ແຕ່ລະຄົນກົດໃສ່ເນາະ ລະຫັດຜ່ານ. ໃສ່ລະຫັດຜ່ານແບບອ່ານຍາກໜ້ອຍໜຶ່ງເນາະ ເພື່ອຄວາມປອດໄພເນາະ. ໂຕນີ້ຊິເປັນ ພໍໃສ່ລະຫັດຜ່ານແລ້ວກໍຈະໃຫ້ເລີ່ມລົງທະບຽນໃບໜ້າເນາະ ໂຕນີ້ນະ. ລົງທະບຽນໃບໜ້າຄືວ່າເປັນຂັ້ນຕອນສຸດທ້າຍ ແຕ່ວ່າສຳເລັດເນາະ. ຂໍຂອບ